ມາທຸກຄົນ ມື້ນີ້ຊິພາເຂົ້າວັດເດີທຸກຄົນ. ບໍ່ຮູ້ວ່າມີໃຜເຄີຍເຮັດບໍ່ເນາະ. ອັນນີ້ເຂົາຮ້ອງວ່າຕອກຫຼັກປີຫັ້ນນະທຸກຄົນ. ຕອນເຊົ້າເຮົາກໍຊິກຽມເຄື່ອງເນາະ ກໍຊິມີ ເຂົາເຈົ້າຮ້ອງອີ່ຫຍັງນະ ຂ້ອຍກໍຮ້ອງບໍ່ຖືກ ແບບເຄື່ອງລອຍຫັ້ນນະທຸກຄົນ. ມັນຊິມີເຄື່ອງລອຍ ແລະ ເຄື່ອງລອຍແບບ ມັນມີໃບສີດາລອຍ ແລ້ວກະມີໝ້ຽງ ມີໝາກ ມີຄຳໝາກກອກຢາ ແລ້ວກະມີອັນທີ່ວ່າເຂົາເຈົ້າເອົາໄມ້ໄປຈັກ ເອົາໄມ້ໄປຈັກ ແລ້ວກະໃສ່ຜາຍ ແລ້ວກະໃສ່ງິ້ວຫັ້ນນະທຸກຄົນ. ເປັນເຄື່ອງລອຍ ທຸກຢ່າງຄືລອຍເບິດຫັ້ນນະ. ແລ້ວກະຊິມີໄມ້ທີ່ວ່າຕອກຫຼັກປີ ກໍຄືໄມ້ຍໍຫັ້ນນະທຸກຄົນ. ບໍ່ຮູ້ວ່າມີບ້ານໃດເຮັດຄືກັນບໍ່ເນາະ. ເພາະວ່າທຸກຄັ້ງທີ່ ອັນນີ້ແມ່ນເປັນບັນຍາກາດຂອງວັດເດີທຸກຄົນ. ອັນນີ້ຖ່າຍບັນຍາກາດຂອງວັດໃຫ້ທຸກຄົນເບິ່ງ. ອັນນີ້ເປັນວັດບ້ານຫາດເນາະ ເມືອງໄຊພູທອງ ແຂວງສະຫວັນນະເຂດ. ວັດເພິ່ນກໍຊິສະອາດສະອ້ານທຸກຄົນ ເພາະວ່າເທຄອນກຣີດອີ່ຫຍັງຮຽບຮ້ອຍເບິດແລ້ວເນາະ. ແລ້ວກໍໃບໝອກໃບໄມ້ກໍຊິບໍ່ມີທຸກຄົນ. ຄືສະອາດແຮງເນາະວັດເພິ່ນ ແລ້ວກໍໃຫຍ່ໂຕແຮງ. ແລ້ວກໍມີເຄື່ອງເດ້. ຫຼັງຈາກເຮົາມາຮອດວັດແລ້ວ ເຮົາກໍຊິມາຕົບ ເຂົາຮ້ອງກອງຜ້າຊາຍຫັ້ນນະທຸກຄົນ ສຳລັບຕອກຫຼັກປີຫັ້ນນະ. ຕອກຫຼັກປີ ເນື່ອງຈາກວ່າມີຄົນບໍ່ສະບາຍ ຫຼືວ່າຜູ້ເຖົ້າແບບວ່າຢູ່ບໍ່ດີອີ່ຫຍັງ ແລ້ວເຂົາເຈົ້າຈະໄປຄູນເລກ ໄປຄູນເລກ ໄປຄູນເລກເບິ່ງແລ້ວ ເຂົາເຈົ້າບອກວ່າຫຼັກປີໂງ່ຍ ຫຼັກປີອຽງອີ່ຫຍັງຫັ້ນນະທຸກຄົນ. ຫຼັງຈາກນັ້ນເຮົາກໍຕ້ອງມາແກ້ ມາປົດເນາະ ໂດຍການມາຕອກຫຼັກປີ ໂດຍການມາຕອກຫຼັກປີ ຫຼືວ່າລາງຄົນກໍສູດລົດນ້ຳ. ມັນກໍຊິມີຫຼາຍສິ່ງຫຼາຍຢ່າງເນາະ ເສີມດວງເສີມຊະຕາອີ່ຫຍັງນະ. ອັນນີ້ແມ່ນຊື່ວັດຂອງເພິ່ນເດີທຸກຄົນ. ຫຼັງຈາກເຮົາມາຮອດວັດແລ້ວເນາະ ຫຼັງຈາກເຮົາມາຮອດວັດແລ້ວ ເຮົາກໍຊິມາບູຊາ ມາບູຊາເອົາກອງດິນທຸກຄົນເດ້. ຫຼັງຈາກເຮົາມາຮອດວັດແລ້ວ ເຮົາຊິມາບູຊາເອົາກອງດິນຊາຍ ແລ້ວກໍຊິມາຕົບ ຕົບ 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 ໃຫ້ມັນເປັນກອງຜ້າຊາຍຫັ້ນນະທຸກຄົນ ກອງຜ້າຊາຍນ້ອຍໆ. ເຮົາກໍຊິໃສ່ນ້ຳ ເພື່ອວ່າໃຫ້ມັນກໍ່ໂຕ ໃຫ້ມັນຢູ່ໂຕຫັ້ນນະ ເວລາເຮົາຕົບ ຕົບ ຕົບ ຕົບເຂົ້າຫັ້ນນະ. ແລ້ວລັກສະນະມັນກໍຊິປະມານນີ້. ແລະ ຫຼັງຈາກນັ້ນເຮົາກໍເອົາເຄື່ອງທີ່ວ່າເຮົາກຽມມາຫັ້ນນະ ເປັນ ເດ້ ທີ່ຂ້ອຍເວົ້າວ່າເອົາໄມ້ໄປຈັກ ແລະ ໃສ່ຝ້າຍ ຂ້ອຍບໍ່ຮູ້ວ່າເຂົາເຈົ້າຮ້ອງອີ່ຫຍັງນະ ຂ້ອຍກໍເວົ້າຊື່ບໍ່ຖືກນະທຸກຄົນ. ແຕ່ວ່າລັກສະນະມັນຊິເປັນແບບນີ້ນະ ຂ້ອຍບໍ່ຮູ້ວ່າຂ້ອຍຊິເວົ້າຈັ່ງໃດ ຂ້ອຍກໍເວົ້າບໍ່ຖືກ. ມັນກໍຊິໃສ່ຝ້າຍນະ ແບບວ່າເຮັດເປັນໃສ່ຝ້າຍສາມບ່ອນ ພັກ ສາມພັກຫັ້ນນະ. ໃສ່ຝ້າຍ ໃສ່ຝ້າຍນີ້ກໍ 100 ເນາະ 100 ອັນ ແລ້ວກໍໃສ່ງິ້ວ ໃສ່ງິ້ວກໍ 100 ອັນ. ຫຼັງຈາກນັ້ນເຮົາກໍຊິມາສຽບ ສຽບໃຫ້ມັນທົ່ວກອງເລີຍນະ ສຽບ ສຽບ ສຽບໃຫ້ມັນທົ່ວກອງເລີຍເດ້. ຫຼັງຈາກເຮົາສຽບແລ້ວຊິປະມານນີ້ທຸກຄົນ ກໍຊິມີຈອກໝາກສີດາ ມີເຂົ້າສານ ມີເຂົ້າເປືອກ ມີເຂົ້າຕອກ ມີໝ້ຽງ ມີໝາກ ມີກອກຢາເນາະ. ອັນນີ້ກໍຊິປະມານນີ້ ທີ່ຄືຂ້ອຍເຫັນເລີຍທຸກຄົນ. ແລ້ວກໍຊິມີນີ້ເດ້ ນີ້ໆ ທີ່ຂ້ອຍເວົ້າວ່າຫຼັກຕອກມັນຫັ້ນນະ. ແລ້ວກໍຊິມີໄມ້ຄູ ໄມ້ຍໍເນາະ ທີ່ວ່າມາເລົາໆ ໃຫ້ມັນເປັນແຫຼມໆ ຄືຫຼັກຫັ້ນນະ. ແລ້ວກໍມີຄ້ອນຕອກເນາະ ກໍຊິປະມານນີ້ ມີນ້ຳອົບນ້ຳຫອມ. ນີ້ຄືເປັນພິທີກຳນະທຸກຄົນ ເປັນພິທີກຳຕອກຫຼັກປີ. ສຳລັບຄົນທີ່ເຊື່ອຖືພຸດຈະຮູ້ເນາະ ພິທີກຳນີ້ເດ້ ກໍຊິປະມານນີ້ເນາະ. ເພາະວ່າເຮົາມາຮອດແລ້ວ ເຮົາກໍຊິມາກຽມເຄື່ອງຫັ້ນນະທຸກຄົນ ເຮົາກໍຊິມາກຽມເຄື່ອງ ແລ້ວກໍມາເຮັດ ມາກຽມໄວ້ ແລ້ວເຮົາກໍໄປມົນຍາຄູນະ ໄປມົນຍາຄູມາ ເພິ່ນກໍຊິມາສູດ ມາສູດເນາະ. ຫຼັງຈາກນັ້ນກະຍາຄູມາສູດທຸກຄົນ. ທີແລກຫັ້ນມີຢູ່ສອງກອງເນາະ ເພາະວ່າມານຳກັນ ທີ່ວ່າເຮັດບ້ານຂ້ອຍເອງຫັ້ນນະ ບ້ານຂ້ອຍເອງນະ ທີ່ວ່າມາເຮັດນະມີຢູ່ສອງກອງ. ອັນນີ້ຂ້ອຍຫາເຮັດໃຫ້ເຖົ້າປູ່ເນາະ ແລ້ວກໍກອງຂ້າງໆນັ້ນ ນ້າສາວລາວມາເຮັດໃຫ້ຜົວລາວ ຖືໂອກາດມາພ້ອມກັນເລີຍນະທຸກຄົນ. ນີ້ບັນຍາກາດກໍຊິປະມານ ແລ້ວມີອີກຄົນໜຶ່ງ ບ້ານຂ້າງໆ ລາວມາເຮັດໃຫ້ລູກສາວລາວທີ່ວ່າຫາກະເກີດຫັ້ນນະທຸກຄົນ. ເຂົາຮ້ອງວ່າຕັດ ກຳເກົ່າ ແບບວ່າຄົນເກົ່າມາເກີດຫັ້ນນະ ຊິເວົ້າແນວນີ້ກໍໄດ້ ຕັດຄົນເກົ່າຫັ້ນນະ ແບບວ່າລາວບໍ່ຢູ່ດີຫັ້ນນະ ລາວບໍ່ຢູ່ດີ ມັນກໍເປັນຄວາມເຊື່ອເນາະ ລາວບໍ່ຢູ່ດີ ລູກລາວບໍ່ຢູ່ດີ ກໍເລີຍໄປເບິ່ງໝໍເນາະ ໄປເບິ່ງໝໍແລ້ວໝໍວ່າໃຫ້ເຮັດກ່ຽວກັບການຕັດຫັ້ນນະ ຕັດຄວາມຊົ່ວຮ້າຍອີ່ຫຍັງປະມານນີ້ແຫຼະທຸກຄົນ ບໍ່ເຊື່ອກໍຢ່າລົບຫຼູ່ເນາະ. ຫຼັງຈາກນັ້ນເພິ່ນກໍຊິສູດນະທຸກຄົນ ເພິ່ນຊິສູດແລ້ວກໍອ່ານຊື່ ອ່ານຊື່ແລ້ວກໍຢາດນ້ຳນະ ອ່ານຊື່ແລ້ວກໍຢາດນ້ຳໃຫ້ພອນ ກໍຊິປະມານນີ້ເນາະ ກໍຊິປະມານນີ້. ສຳລັບຄົນທີ່ຖືພຸດຈະຮູ້ເນາະ ພິທີກຳນີ້ເນາະ ສຳລັບຄົນທີ່ຖືພຸດ ປີຫວ່າງກີ້ນີ້ຂ້ອຍກໍໄປເຮັດຄ້ຳໂພຄ້ຳໄຮຫັ້ນນະທຸກຄົນ ດຽວກໍຊິມີກົກໂພກົກນີ້ແຫຼະທີ່ໄປເຮັດ ປີກ່ອນກໍຊິໄປເຮັດເນາະ ປີກ່ອນໄປເຮັດຄ້ຳໂພກັບກົກໂພຕົ້ນນີ້ແຫຼະທຸກຄົນ ເຊິ່ງໃນສະຖານທີ່ນີ້ແບບວ່າເພິ່ນເຮັດກ່ຽວກັບການສະເດາະເຄາະອີ່ຫຍັງຫັ້ນນະ. ເຮັດແລ້ວເຮົາກໍແບບວ່າມັນກໍມີຄວາມຊື່ນໃຈອີ່ຫຍັງຫັ້ນນະທຸກຄົນ ມັນກໍຊິມີຄວາມປີຕິຍິນດີຫັ້ນນະ ເປັນການໃຫ້ກຳລັງໃຈເນາະ ກໍຊິວ່າແບບນີ້ກໍໄດ້. ຫຼັງຈາກນັ້ນເຮົາກໍຊິມານົບຟັງເພິ່ນ ຟັງເພິ່ນເທດເນາະ ຟັງເພິ່ນໃຫ້ພອນ. ກໍຊິປະມານນີ້ທຸກຄົນ.